ເມືອງສັງທອງ ໄດ້ຈັດພິທີເປີດບ້ານຝຶກອົບຮົມວິຊາສຶກສາພື້ນຖານປ້ອງກັນຊາດ, ປ້ອງກັນຄວາມສະຫງົບໄລຍະສັ້ນ ໃຫ້ແກ່ນ້ອງນັກຮຽນມັດທະຍົມສຶກສາຕອນປາຍຊັ້ນ ມ.7 ພາກລັດເອກະຊົນຊຸດທີ 1 ທົ່ວເມືອງສັງທອງ ປະຈຳປີ 2026. ພິທີຈັດຂຶ້ນໃນວັນທີ 26 ພຶດສະພາ 2026 ຢູ່ທີ່ສະໂມສອນເມືອງສັງທອງ ນະຄອນຫຼວງວຽງຈັນ, ໂດຍໃຫ້ກຽດເປັນປະທານຂອງທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງສັງທອງ, ທ່ານພັນໂທ ຄຳສິງ ພົນປະເສີດ ຮອງຫົວໜ້າເສນາທິການທະຫານນະຄອນຫຼວງວຽງຈັນ, ທ່ານພັນໂທ ຄຳສິງ ພົມມະວົງ ຫົວໜ້າການເມືອງກອງບັນຊາການທະຫານເມືອງສັງທອງ, ພ້ອມດ້ວຍຄະນະພັກ, ຄະນະບັນຊາ, ຄູອາຈານ ແລະ ນ້ອງໆນັກຮຽນເຂົ້າຮ່ວມຢ່າງພ້ອມພຽງ. ທົ່ວເມືອງສັງທອງມີໂຮງຮຽນມັດທະຍົມຕອນປາຍ ມ.7 ມີທັງໝົດຫ້າແຫ່ງຄື ໂຮງຮຽນ ມສ ສີທອງ, ໂຮງຮຽນ ມສ ປາກຕອນ, ມສ ນາທຽມ, ມສ ນ້ຳສັງ ແລະ ມສ ສັງໄຊ, ເຊິ່ງມີຈຳນວນນັກຮຽນທັງໝົດ 228 ຄົນ. ການຝຶກອົບຮົມໃນຄັ້ງນີ້ ນັກຮຽນຈະໄດ້ຮຽນຮູ້ທັງໝົດສີ່ວິຊາຮຽນຄື ວິຊາພັນທະປ້ອງກັນຊາດ, ລະບຽບງົດງາມ, ວິຊາສິນລະປະຍຸດ ແລະ ວິຊາຍຸດທະວິທີ, ເຊິ່ງຈະໄດ້ເລີ່ມຈັດຕັ້ງປະຕິບັດ ນັບແຕ່ວັນທີ 26 ຫາ 29 ພຶດສະພາ 2026. ຈຸດປະສົງກໍເພື່ອແນໃສ່ປັບປຸງກຳລັງສຳຮອງ ໃຫ້ມີຄວາມຮັບຮູ້ ແລະ ເຂົ້າໃຈຄວາມໝາຍ ແລະ ຄວາມສຳຄັນຂອງວຽກງານພື້ນຖານປ້ອງກັນຕົວ, ປ້ອງກັນຄວາມສະຫງົບ, ເພື່ອເຮັດໃຫ້ນັກຮຽນໄດ້ປະກອບສ່ວນເຂົ້າໃນວຽກງານປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມສະຫງົບ ແລະ ປອດໄພ, ເພື່ອເຮັດໃຫ້ນັກຮຽນມີມານະຈິດມັກຮັກວິຊາພື້ນຖານປ້ອງກັນຕົວ, ປ້ອງກັນຄວາມສະຫງົບ, ມັກການອອກແຮງງານ ແລະ ປູກຈິດສຳນຶກ ແນວຄິດໃຫ້ນັກຮຽນແຕ່ລະຄົນມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ. ໃນຕອນທ້າຍຂອງກອງປະຊຸມ, ນັກຮຽນຊັ້ນ ມ.7 ມສ ປາກຕອນ ໄດ້ຕາງໜ້ານັກຮຽນ ມ.7 ພາກລັດ, ພາກເອກະຊົນທົ່ວເມືອງສັງທອງ ຂຶ້ນຮັບຄຳໂອວາດຕັກເຕືອນຈາກຂັ້ນເທິງວ່າ ໜຶ່ງ ຈະນຳເອົາເນື້ອໃນຈິດໃຈໃນການໂອ້ລົມທີ່ເປັນການມອບໝາຍໜ້າທີ່ໃຫ້ເຍົາວະຊົນນັກຮຽນ ເປັນການເຕືອນສະຕິໃນການເຄື່ອນໄຫວເຮັດໜ້າທີ່ການເມືອງໃຫ້ມີປະສິດທິຜົນສູງ ໄປໝູນໃຊ້ໃນຕໍ່ໜ້າ. ສອງ ຈະໝູນໃຊ້ຫຼັກການຮຽນການສອນທີ່ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລານັ້ນ ໄປໝູນໃຊ້ເຂົ້າໃນວຽກງານຕົວຈິງ ເມື່ອມີສະພາບເກີດຂຶ້ນ. ສາມ ປະກອບສ່ວນເປັນກຳລັງແຮງຮອບດ້ານໃຫ້ແກ່ອົງການຈັດຕັ້ງພັກລັດ. ສີ່ ມີຄວາມສາມັກຄີພາຍໃນໝູ່ຄະນະ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດເຮົາ. ຫ້າ ຈະເອົາໃຈໃສ່ຕໍ່ການຝຶກອົບຮົມ ແລະ ການສິດສອນຂອງຄູສອນການທະຫານ ທີ່ໄດ້ຖ່າຍທອດບົດຮຽນໃຫ້.